ເອີ້ນວ່າຂີ້ຍາງ ຫຼືວ່າຂີ້ຕົກ ແຕ່ວ່າເຮົາຊິໄດ້ເຜົາເອົາໂຕນີ້ ເຈາະ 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 ແລ້ວກະມາລັງໄຟ ນີ້ເດ້ ຢາງມັນຊິຍ້ອຍລົງມາແບບນີ້ ນີ້ ຢາງລົງມາ ຄົນກະເອົາໄປເຮັດຂີ້ກະບອງ ໃຊ້ປະໂຫຍດ ໄປໃຊ້ປະໂຫຍດ ຢູ່ປະເທດໄທ ຢູ່ປະເທດໄທ ມະຫາວິທະຍາໄລຂອນແກ່ນນີ້ວິໄຈ ຄັນບໍ່ຊັ້ນກະແມ່ນເອົາໄປ ເຂົາຊິເອົາໄປເຮັດອັນນ່າ ປະສົມກັບຂີ້ຊີຢາເຮືອ ໃຊ້ປະໂຫຍດໄດ້ເນາະ ແມ່ນໆ ໃຊ້ປະໂຫຍດໄດ້ ໄປເຮັດຂີ້ຕົກ ໄປເຮັດຂີ້ໄຕ ມີປະໂຫຍດຫຼາຍ ປະໂຫຍດຫຼາຍ ເປັນຮົ່ມເງົາໃຫ້ ການີ້ມັນຊິເຮັດແຕ່ຮັງຢູ່ນີ້ແມ່ນບໍ່? ອາໄສຕົ້ນສູງ ເຫັນບໍ່? ມັນອອກມານີ້ ກ່ອນຊິໄດ້ນີ້ບໍ່ງ່າຍພີ່ນ້ອງ ເພາະເຮົາໄດ້ເຈາະ ເຈາະ ເຈາະແລ້ວເອົາໄຟມາຈູດ ຈູດ ເຮັດໃຫ້ໄມ້ມັນເກີດຄວາມຮ້ອນ ຄວາມຮ້ອນມັນກໍເກີດເປັນຢາງໄຫຼອອກມາເນາະ ໂຕນີ້ນີ້ ຈຶ່ງສາມາດໄດ້ແນ່ໆ ນີ້ມັນກ້າມແລ້ວນີ້ ມັນກ້າມ ຍ້ອນວ່າສາເຫດທີ່ບໍ່ໄດ້ເຜົາອີກ ແຕ່ວ່າກໍແນ່ນອນ ໄຟໄໝ້ຍັງບໍ່ຕາຍຕົ້ນໄມ້ ຖືວ່າສຸດຍອດໄດ໋ ອັນນີ້ຄືປາກົດການຂອງທຳມະຊາດ ໂອເຄ.